ກ່ອນເນາະ. ບໍ່ເຫັນຮ້ານເຂົ້າປຸ້ນເຂົ້າຊອຍຫຍັງເນາະ. ເອີ ບໍ່ມີ ມີແຕ່ນ້ຳໝາກພ້າວ. ຫຼືວ່າເຂົາບໍ່ໃຫ້ຈຸນັ້ນຂາຍ? ເຮົາລອງເຂົ້າໄປເບິ່ງ ຖ້າມີກໍມີຢູ່ໃນ ເຮົາກໍບໍ່ຈື່ລະ ວ່າກິນ ບໍ່ຈື່ ຂີ້ລືມ. ອັນນີ້ຕູ້ເຮົາ ບ່ອນນີ້ທີ່ເຂົາປິດ ເຮົາບໍ່ຈື່ຊັ້ນນະ ເຮົາມາເທື່ອໃດເຫັນແຕ່ຜູ້ຊາຍ ແມ່ນຮ້ານນີ້ ເຮົາບໍ່ຈື່ວ່າຮ້ານໃດເປັນຮ້ານໃດ. ເອົາກ້ອງເຮົາມາຖືກບ່ອນອະ. ຮ້ານເຂົ້າຊອຍ ຮ້ານເອື້ອຍອັນຈຸ່ມຂ້າງຫຼັງ ຂ້າງຫຼັງນີ້ ຍ່າງກາຍໄປອີກ. ກອງທັບຕ້ອງເດີນດ້ວຍທ້ອງ ຫາກິນກ່ອນ. ຫຶ? ກາຍໄປສອງຮ້ານ ກາຍໄປທາງນີ້ຕິ ລາວວ່າກາຍໄປສອງຮ້ານ ລອງເບິ່ງ. ເຮົາເຄີຍມາກິນ ເຮົາກໍຍັງວ່າບໍ່ຈື່ວ່າອັນປິດນີ້ຕິ ກໍ ຮະ ຮ້ານຂາຍເຂົ້າຊອຍ ປ້າ ອັນນີ້ໄມ້ສະຫຼັກ ເຂົ້າທາງໃດ? ມີຖ້ວຍເປັນໄມ້ເປັນຫຍັງ ງາມໝົດເລີຍ. Oh my god ກິນນະ ກອງກິນກໍສັ່ງແມ. ເຂົ້າຊອຍ ເຂົ້າຊອຍລະງ່າຍ. ດອນຊາວ ອັນນີ້ອັນເຮົາເຄີຍມາຈັບ. ຕອນນີ້ບຸນຕາມາທ່ຽວດອນຊາວເນາະ ຢູ່ເມືອງຕົ້ນເຜິ້ງ. ອັນນີ້ຮ້ານຂາຍເຄື່ອງທີ່ລະນຶກ ດອນຊາວ ມີແຕ່ແນວງາມໆ ມີເບຍຄົບທຸກຊະນິດເລີຍ. ອັນນີ້ຕິໝວກອ້າຍມອນວ່າຫັ້ນ ໝວກອ້າຍບົວຄຳ. ມີຕຸກກະຕາ ເບບີ້ ໜ້າສົງສານແທ້ໂຕນີ້. ບໍ່ມີແລະກະເປົາ ມີແຕ່ຮ້ານນັ້ນມື້ກີ້ນະ. ຢາກໄດ້ເດ້ແວ່ນຕາ ບໍ່ຮູ້ຈະເອົາແບບໃດ. ຮ້ານກະເປົາມີຮ້ານນັ້ນແຫຼະ. ໄປ ເຮົາກັບຄືນໄປເບິ່ງຫັ້ນ. ມີແຕ່ເຄື່ອງທີ່ລະນຶກ. ໄປ ມືດເນາະ. ທະນາຄານ. ໝວກແບບນີ້ເນາະ ຄັກຢູ່. ອັນແບບເຮົາວ່າ ແຕ່ມັນເປັນຜ້າ. ອັນເປັນຜ້າ ອັນນີ້ຕິ ອ້າຍມອນວ່ານະ ຍາວແຕ່ທາງໜ້າ. ເຫຼົ້າ ຈິເບິ່ງອາກະເປົາ ອີໄປເບິ່ງທາງໜ້າພຸ້ນນະ. ກຳໄລຍົກກໍມີ. ກອງແບບນີ້ຄືເໝາະກັບຈຸເຮົາແຫຼະ ໃສ່ເຄື່ອງຫຼາຍໆ. ແຕ່ວ່າເພິ່ນອີຂາຍໃຫ້ໄດ້ຮູ້ຢູ່ນີ້. ໂຊນນີ້ມີແຕ່ຂາຍແຕ່ນ້ຳໝາກພ້າວ. ກໍມີໝາກນັດ ຂາຍຖົງເທົ່າໃດຮູ້ແຫຼະ. ບໍ່ກິນອັນນ້ຳໝາກພ້າວ ຄົນຕ່າງປະເທດບັກຫຼາຍໆ. ນີ້ ອັນນີ້ເຂົາຍັງຍ້າຍມາຢູ່. ມີຮ້ານ KFC ວ້າຍ. ສູນຈຳໜ່າຍສິນຄ້າຂອງທີ່ລະນຶກ. ຫຼັງຄາງາມໆ. ມີເຂົ້າໄປໃນອີກ ງາມໆ. ອັນທິດຊູກໍຍັງງາມ. ອັນນີ້ແມ່ນຫຍັງ? ອັນນີ້ກັບແມ່ນຫຍັງ? ອັນນີ້ໄມ້ທູ ໄມ້ທູ ແລ້ວມັນຈະເປັນໄມ້ດູ່. ໄມ້ທູເປັນລະດັບໄມ້ດູ່. ສ່ວນຫຼາຍຈີນນິຍົມ. ມັກຫຼາຍນະ ຖ້ວຍໄມ້. ອັນນີ້ເປັນເຮັດຈາກໄມ້ໝົດເລີຍເນາະ. ເທົ່າໃດກອງ? ອັນນີ້ຂອງຫຍັງນີ້? ຍັງບໍ່ຮູ້. ງານຫຍັງ? ບໍ່ຮູ້. ສອງຊັ້ນ ມີສອງ ມີແຕ່ກະເປົາງາມໆເດີ ຜູ້ໃດຢາກມາທ່ຽວ. ງາມໝົດທຸກອັນເລີຍ. ອັນນີ້ເປັນໄມ້ແບບ ຕອນນີ້ຝົນຕົກຢ່າງແຮງເລີຍ. ຝົນຕົກ. ອັນນີ້ເຮືອ ເຮືອສະໄໝເກົ່າ. ເບິ່ງເສັ້ນທາງ ຕາອອກຈາກບ່ອນຂາຍເຄື່ອງໝົດລະ. ອັນນັ້ນປ່າດອກງິ້ວ. ຕອນນີ້ຝົນຕົກ. ວ້າວ ອັນນີ້ເຮືອ ບຸຕາຈະກັບແລ້ວເດີ. ອັນນີ້ຝັ່ງນັ້ນແມ່ນຊຽງແສນ.